ບໍ່ໃສ່ຫຼາຍປານໃດເນາະ ຢ້ານມັນເຄັມ. ທີ່ເຫຼືອເອົາລົງໝໍ້. ໝາກນາວກໍຄືແບບ ນ້ຳກໍຄືຊິແບບຫຼາຍຄັກຂະໜາດພີ່ນ້ອງ. ສອງໜ່ວຍ 5,000 ກີບພີ່ນ້ອງ. ຢູ່ຝັ່ງໄທ ໝາກນາວກິໂລລະເທົ່າໃດພີ່ນ້ອງ? ຂໍອະນຸຍາດເດີພີ່ນ້ອງ ຂໍອະນຸຍາດໃຊ້ມືເນາະ ເພາະວ່າເຮັດກິນເອງ.